ສະບາຍດີ ຊື່ໝັ້ນເດີ. ອັນຍອງຮາເຊໂຍ ສະບາຍດີທຸກຄົນ. ສຸດໃຈກໍມີຊື່ວ່າສຸດໃຈ ສຸດໃຈຊື່ວ່າສຸດໃຈ ສຸວັນນະລາດເດີ. ສະບາຍດີ ຊື່ຄຳແດງ. ສະບາຍດີ ຂ້ອຍຊື່ນ້ອຍ. ສະບາຍດີ ຊື່ເມີນເດີ ເປັນເຈົ້າຂອງຊ່ອງໄອເມີນ. ຮຽນສາຂາປູກຝັງເນາະ ປີໜຶ່ງ. ສຸດໃຈຮຽນຢູ່ມະຫາວິທະຍາໄລແຫ່ງຊາດ ຮຽນຢູ່ຄະນະວິທະຍາສາດສັງຄົມ ພາກວິຊາສາຂາການຮຽນແມ່ນປະຫວັດສາດ ແລະ ມະນຸດວິທະຍາ. ຮຽນນີ້ແມ່ນຮຽນສາຂາປູກຝັງ ແລ້ວກໍມາຈາກແຂວງສາລະວັນ. ຮຽນສາຂາລ້ຽງສັດປີໜຶ່ງ ມາຈາກແຂວງໄຊສົມບູນ. ຮຽນສາຂາປູກຝັງປີໜຶ່ງ ມາຈາກແຂວງອຸດົມໄຊ. ແລ້ວກະສິ່ງທີ່ມັກ ແລະ ບໍ່ມັກທີ່ສຸດ ສິ່ງທີ່ມັກຂອງຂ້ອຍນັ້ນກໍຄື ມັກອັນນັ້ນ ຫຼິ້ນໂທລະສັບ ແລ້ວກະຫຼິ້ນເກມ ແລ້ວກະຮຽນໜັງສື ແລ້ວກະສິ່ງທີ່ບໍ່ມັກທີ່ສຸດນັ້ນກໍຄື ການທີ່ວ່າເຮົາໄປຫາໝູ່ ແລ້ວໝູ່ມັກຫຍອກ ຫຼືວ່າມັກເວົ້າແກ່ເຮົາຫັ້ນນະ. ສິ່ງທີ່ມັກ ແລະ ສິ່ງທີ່ບໍ່ມັກ ສິ່ງທີ່ມັກກໍຄືມັກຢູ່ຄົນດຽວ ສິ່ງທີ່ບໍ່ມັກກໍຄື ເວລາເຮົາຢູ່ຄົນດຽວແລ້ວ ບໍ່ຢາກໃຫ້ຄົນອື່ນ ຫຼືວ່າຄົນທີ່ທາງອື່ນຫັ້ນມາຫຍອກມາກວນ ແມ່ນບໍ່ມັກທີ່ສຸດ. ສິ່ງທີ່ສຸດໃຈມັກຄື ບັງຍີ່ປໍ ສຸດໃຈມັກບັງຍີ່ປໍ ແລ້ວກະຊາອຶນອູ ແລ້ວກະອີຈຸງຊອກ. ແມ່ນແລ້ວ ສຸດໃຈມັກດາລາເກົາຫຼີ ແລ້ວກະດາລາຈີນ ຄືຕອນນີ້ຕິ່ງແຮງມາກ. ເຮີ້ຍ ບໍ່ແມ່ນລະ. ສິ່ງທີ່ສຸດໃຈມັກຄື ສຸດໃຈມັກອ່ານໜັງສື ສຸດໃຈມັກອ່ານປະເພດພວກນິຍາຍ ແບບນິຍາຍຄວາມຮັກ ນິຍາຍນ້ຳເນົາ ແບບນິຍາຍທີ່ແບບທະລຸມິຕິ ອີ່ຫຍັງປະມານນີ້ນະ ແບບທະລຸມິຕິອີກໂລກໜຶ່ງໄປຫາອີກໂລກໜຶ່ງ ແບບນາງເອກອ່ານໜັງສືຢູ່ດີໆ ແລ້ວກໍທະລຸໄປອັນໂລກຂອງພະເອກທີ່ແບບເປັນໂລກອັນຍຸກໂຊຊອນ ອີ່ຫຍັງປະມານນີ້ຊີ້ນະ ແບບເປັນຄົນທີ່ແບບອ່ານໜັງສືເລື່ອງທີ່ມັນເປັນໄປບໍ່ໄດ້ ແລ້ວກໍມັກອ່ານປະຫວັດສາດ ອັນຄວາມເປັນມາອີ່ຫຍັງຊີ້ນະ ແບບເປັນຄົນຈັ່ງໃດບຸແຫຼະ. ແລ້ວສິ່ງທີ່ສຸດໃຈບໍ່ມັກຄື ສຸດໃຈບໍ່ມັກແມວ ບໍ່ມັກສຸດໆເລີຍ ຄືແບບເປັນຄົນຢ້ານແມວ ແລ້ວເຫັນແມວຄືແບບ ແມວມັນຢູ່ພຸ້ນ ສຸດໃຈຢູ່ພີ້ ຄືແບບບໍ່ໄດ້ນະ ແບບທັງໆທີ່ແມວມັນໜ້າຮັກ ແລ້ວກໍເຄີຍພະຍາຍາມທີ່ຈະແບບຈັບມັນ ອຸ້ມມັນ ແຕ່ກໍບໍ່ເຄີຍທີ່ຈະກ້າຈັບມັນ ບໍ່ກ້າແບບປາຍມັນອີ່ຫຍັງຊີ້ນະ ຄືແບບຢ້ານສຸດໆເລີຍ ຍອມຮັບວ່າຢ້ານແມວ. ສິ່ງທີ່ມັກກໍຄືມັກຫຼິ້ນກິລາ ໂດຍສະເພາະແມ່ນກິລາບານສົ່ງເນາະ. ສິ່ງທີ່ບໍ່ມັກກໍຄືບໍ່ມັກຄົນຂີ້ຕົວະ. ສິ່ງທີ່ມັກກໍຄືມັກອາຫານ ແລ້ວກໍມັກໄປທ່ອງທ່ຽວ. ສິ່ງທີ່ບໍ່ມັກກໍຄືບໍ່ມັກຄົນຂີ້ຕົວະ. ງານອະດິເລກຂອງຂ້ອຍກໍຄືມັກເລື່ອນຕິກຕັອກ ຫຼືວ່າເບິ່ງຢູທູບ ເພື່ອວ່າຊິມາອັນນັ້ນ ມາຕັດຕໍ່ວິດີໂອເນາະ ຕັດຮູບແມ່ນຫຍັງຕ່າງໆ. ງານອະດິເລກຂອງສຸດໃຈແມ່ນເບິ່ງຊີຣີ. ແມ່ນແຫຼະ ງານອະດິເລກຂອງສຸດໃຈຄືເບິ່ງຊີຣີ. ສຸດໃຈ ເວລາທີ່ສຸດໃຈວ່າງ ສຸດໃຈກໍຈະເຂົ້າໄປຢູ່ໃນແອັບອັນ ວີທີວີ ບໍ ຫຼືວ່າແອັບໄອຊີອີ ອີ່ຫຍັງປະມານນີ້ ຢູທູບ ສຸດໃຈຈະເຊັກອິນຢູ່ຫັ້ນເລີຍ ກະເຂົ້າໄປເບິ່ງອັນໜັງ ເຂົ້າໄປເບິ່ງຊີຣີປະລາມາຈານທີ່ອັນຂອງຍີ່ປໍຫຼິ້ນອັນ ແລ້ວກໍໄປເບິ່ງອັນຊີຣີເລື່ອງ W ບໍ ອີ່ຫຍັງປະມານນີ້ແຫຼະ ຄືງານອະດິເລກຄືເບິ່ງຊີຣີເນາະ ກິນຂະໜົມແລ້ວກໍເບິ່ງຊີຣີປະມານນີ້. ແລະ ງານອະດິເລກກໍຄືເວລາວ່າງມັກຊິໄປອອກກຳລັງກາຍ ອອກກຳລັງກາຍກໍຄືຕີບານ ແລ້ວກະໄປແລ່ນ. ແລ້ວກະງານອະດິເລກຂອງຂ້ອຍກໍຄື ການໄດ້ອອກກຳລັງກາຍ ຫຼືວ່າໄປຫຼິ້ນກິລາ ກິລາທີ່ຫຼິ້ນກໍຄືຕີບານ ແລ້ວກະໄປແລ່ນ. ງານອະດິເລກ ແຕ້ມຮູບ ແຕ້ມຮູບເບິດມື້ກໍແຕ້ມໄດ້ ແຕ້ມຮູບ. ສະຖານະຂອງຂ້ອຍຕອນນີ້ກໍຄືບໍ່ບອກ. ອງສຸດໃຈຄື ໂສດຈ້າ ໂສດແທ້ໂສດວ່າ ໂສດອີ່ຫຼີອີ່ຫຼໍ ໂສດຈົນມິດຈີຫຼີ. ອຸ້ຍ ຖ້າວ່າອີ່ປໍແຟນເຮົາເຂົ້າມາເຫັນຄລິບນີ້ ເຂົາຊິວ່າຫຍັງບໍ່ນະ? ອຸ້ຍ ຖ້າຜົວທິບມາເຫັນເດຊັ້ນ? ອຸ້ຍ ບໍ່ໄດ້ ບໍ່ໄດ້ ສະໝອງສຸດໃຈເບີໄປເບິດລະ. ເຫັນບໍ່? ເບິ່ງຊີຣີເລື່ອງໃດມີແຟນເລື່ອງນັ້ນ ງົງຕົວເອງ. ນີ້ແຫຼະຄືສາເຫດທີ່ບໍ່ມີແຟນ ກໍຍ້ອນເປັນຕິ່ງແຫຼະ. ສົງໄສຕິ່ງເກົາຫຼີແຕ່ລະຄົນຕ້ອງຖືກຄຳສາບເລີຍ ທຸກຄົນວ່າບໍ່? ເພາະຕິ່ງເກົາຫຼີແຕ່ລະຄົນສ່ວນຫຼາຍມັກຈະບໍ່ມີແຟນ. ໂອ້ ອຶດຫຼາຍ. ແຟນ ສະຖານະ ແລ້ວກໍຄືໂສດເນາະ ດຽວນີ້ເນາະ ສະຖານະໂສດ. ສະຖານະຕອນນີ້ຄ່ອນຂ້າງອະທິບາຍຍາກຢູ່. ສະຖານະຕອນນີ້ນະ ກໍຄືໂສດສະໜິດເດີ. ສຳລັບມີແຟນແລ້ວມາຈັກຄົນນີ້ ບໍ່ເຄີຍມີເລີຍ ເພາະວ່າຂ້ອຍເປັນຄົນຮັກດຽວໃຈດຽວ. ເຄີຍມີແຟນມາແລ້ວຈັກຄົນ? ຄົນບໍ່ສຳຄັນບໍ່ຈື່ກໍໄດ້ເນາະ. ເຄີຍມີແຟນມາແລ້ວຈັກຄົນ? ສຸດໃຈເຄີຍມີແຟນມາແລ້ວສອງຄົນຈ້າ. ແຟນຄົນໜຶ່ງຄືເປັນຄົນເກົາຫຼີ ສຸດໃຈເຄີຍລົມຄົນເກົາຫຼີຄົນໜຶ່ງ ແລ້ວກໍເຄີຍລົມຄົນລາວຄົນໜຶ່ງ. ມີແຟນມາແລ້ວ. ສຳລັບທີ່ ສຳລັບຂ້ອຍເນາະ ແບບການມີແຟນຫັ້ນຍັງບໍ່ເຄີຍມີແຟນ ດຽວນີ້ຍັງໂສດ ເພາະວ່າຂ້ອຍເປັນຄົນຮັກດຽວໃຈດຽວ. ຖ້າຜູ້ໃດສົນໃຈ ເຊີນຈີບກໍໄດ້ນະ. ຄຳຄົມ ມາຮັກກັບຂ້ອຍ ຂ້ອຍຈະບໍ່ໃຫ້ມັນແປຜັນ ເພາະຂ້ອຍເປັນຄົນວຽງຈັນ ບໍ່ແມ່ນຄົນຊຽງຂວາງເດີເຈົ້າ. ສຽບ. ຄຳຄົມປະຈຳໂຕຂອງສຸດໃຈຄື ສາລະດຽວທີ່ພວກເຈົ້າຊິໄດ້ຈາກສຸດໃຈຄື ສາລະພາບຮັກເທົ່ານັ້ນແຫຼະ. ແລ້ວກະຄຳຄົມປະຈຳໂຕນັ້ນກໍຄື ຄຳຄົມປະຈຳໂຕນັ້ນກໍຄື ຮັກກັບຂ້ອຍ ຂ້ອຍຈະໃຫ້ເຈົ້າເປັນຄົນສຳຄັນ ເພາະວ່າຂ້ອຍເປັນຄົນສາລະວັນ ບໍ່ແມ່ນຄົນຈຳປາສັກ. ຄຳຄົມ ແລ້ວສຸດທ້າຍນີ້ ຄຳຄົມປະຈຳໂຕກໍຄື ມາຮັກກັບຂ້ອຍ ຈະບໍ່ເຮັດໃຫ້ເຈົ້າເສຍສູນ ເພາະຂ້ອຍເປັນຄົນໄຊສົມບູນ ບໍ່ແມ່ນຄົນຊຽງຂວາງເດີ. ມື້ນີ້ມີຄຳຄົມມາຝາກເນາະ ມະເຮັງກັບໂຄວິດ ບໍ່ຮູ້ວ່າປອດຊິເລືອກໃຜ ແຕ່ວ່າໃນຫົວໃຈນະ ເລືອກເຈົ້າລະເດີ. ຫຼັງຈາກຈົບຄລິບນີ້ແລ້ວ ສຸດໃຈກໍຂໍຝາກຊ່ອງຢູທູບຂອງພວກເຮົາແດ່ເນາະ ຄືຊ່ອງໄດມອນ ຊ່ອງໄດມອນ ວ່າຊັ້ນແຫຼະ. ອຸ້ຍ ເປັນຫຍັງວະ ຄືແບບ ອຸ້ຍ ສົງໄສຄິດຮອດຜູ້ຊາຍໃນຊີຣີເກົາຫຼີລະນີ້ ສະໝອງເບີໄປເບິດລະ. ສຸດໃຈຝາກຊ່ອງໄດມອນຂອງພວກເຮົາແດ່ເດີ. ຝາກເຂົ້າໄປກົດໄລ້ ກົດແຊ ກົດຊັບສະໄຄຣບໃຫ້ພວກເຮົາແດ່. ບາຍບາຍ.